ໂອເຄ ພີ່ນ້ອງ ເປີດພາບມາເນາະ ທີ່ບ່າວຝົນອີກມື້ໜຶ່ງ. ຕອນນີ້ບ່າວຝົນກໍຢູ່ເຮືອນພໍ່ເຖົ້າທອງສອນເນາະ ຫຼືວ່າວ່າທີ່ເຈົ້າບ່າວທາງຝັ່ງໄທພຸ້ນແຫຼະ ທາງແມ່ເພັນພຸ້ນເນາະ. ໄດ້ມາຫາທາງພໍ່ເຖົ້າ ດົນແລ້ວບໍ່ໄດ້ມາທາງພໍ່ເຖົ້າເພິ່ນ ເປັນເດືອນສອງເດືອນພຸ້ນແຫຼະ 3-4 ເດືອນພຸ້ນບໍ່ຈັກເນາະ ບ່າວຝົນກໍບໍ່ແນ່ໃຈເພິ່ນປານໃດ. ພໍດີບ່າວຝົນໄດ້ມາຫາທາງພໍ່ເຖົ້າເນາະມື້ນີ້ ແຕ່ກໍບໍ່ເຫັນພໍ່ເຖົ້າ ແລ້ວກໍມາເຫັນ ບໍ່ຮູ້ວ່າເພິ່ນເຮັດຫຍັງເນາະ ຢູ່ເຮືອນນ້ອງຮານ ໜ້າຈະແມ່ນ ດຽວບ່າວຝົນຊິໄປຖາມເນາະ ຈັກໜ່ອຍວ່າເພິ່ນເຮັດຫຍັງ. ໂອເຄ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ບໍ່ເຫັນພໍ່ເຖົ້ານີ້ ເຫັນນ້ອງນ້ຳຝົນ ມານີ້ນ້ອງນ້ຳຝົນ ພໍ່ເຖົ້າບໍ່ຢູ່ເຮືອນບໍ່? ມານີ້ ນ້ອງນ້ຳຝົນ ສະບາຍດີເດີ. ໂດຍ ສະບາຍດີເດີ ນ້ອງນ້ຳຝົນ ສະບາຍດີເດີ ທາງຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ບ້ານເຮົາ ກໍຂໍສະຫວັດດີ ສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ. ເຮັດຫຍັງຢູ່ນີ້? ກໍນັ່ງຫຼິ້ນ. ນັ່ງຫຼິ້ນ. ໂດຍ. ເຫັນບໍ່ພໍ່ເຖົ້າອັນນີ້ໄປໃສ? ບໍ່ຮູ້. ມານີ້ ໄປ ໄປເບິ່ງທາງ ໄປເບິ່ງພຸ້ນ ນ້ອງຮານເພິ່ນລ້າງຖ້ວຍ. ໄປ ເບົາມື ມືກ້ອງ. ປາໂທ້ ນ້ອງຮານຄົນດຸ. ສະບາຍດີເດີນ້ອງຮານເດີ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະໄທ ແລະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ. ເຮັດຫຍັງນີ້? ພໍດີບ່າວຝົນເຫັນຄລິບບ່າວຕູນ ມາຖ່າຍນ້ອງຮານເນາະ. ບ່າວຕູນບໍ່ ຫຼືບ່າວນົງ? ບ່າວຕູນບໍ່? ບ່າວນົງບໍ່? ທີ່ວ່າມາຖາມເລື່ອງຄ່າດອງເນາະ. ຫຼາຍຄົນໜ້າຈະຮູ້ແຫຼະ ແຕ່ວ່າບ່າວຝົນກໍໄດ້ມາຮ່ວມຢູ່. ເບິ່ງກ້ອງຕິ ຜູ້ຖ່າຍກໍໄດ້ ຈັ່ງໃດບໍ່ເຫັນອັນນີ້. ເພິ່ນເຮັດພິທີອັນນີ້ ງານດອງເນາະພີ່ນ້ອງເນາະ. ບ່າວຝົນກໍໄດ້ມາຮ່ວມຄືກັນ ຄອບຄົວບ່າວຝົນ ບ່າວຝົນບໍ່ໄດ້ມາ ນ້ອງຊາຍເພິ່ນມາແທນ. ຕອນນີ້ພີ່ສາວຢູ່ນີ້ບໍ່? ໃຜ? ພີ່ສາວທີ່ວ່າເອົາຜົວ ຢູ່ພຸ້ນ ຢູ່ນຳຜົວ. ໂດຍ. ຢູ່ນຳຜົວເນາະ. ເພິ່ນມາເອົາແລ້ວ ຫຼືວ່າມາຂໍແລ້ວຕິ? ໂດຍ ມາຂໍແລ້ວ. ສ່ວນຄ່າດອງລາຍລະອຽດກໍມີແຕ່ວ່າໄປເບິ່ງຄລິບບ່າວຕູນບໍ່ ຫຼືຄລິບບ່າວນົງ ບ່າວຝົນກໍບໍ່ໝັ້ນໃຈປານໃດເນາະ ທີ່ເຫັນມາຖ່າຍນ້ອງຮານ. ພໍດີມາເຫັນ ມາເບິ່ງພໍ່ເຖົ້າໄປໃສ? ບໍ່ຈັກ. ອ້າວ ແລ້ວບໍ່ໄດ້ມາຊ່ອຍນີ້ບໍ່? ບໍ່. ບໍ່ເຫັນເນາະພໍ່ເຖົ້າ. ຫຼາຍມື້ແລ້ວບໍ່ເຫັນ. ກິນດອງຢູ່ໃສ? ຈັກໜ້ອຍເພິ່ນມານີ້ຕິ? ຄືບໍ່ມາ ຄາວຽກ ເມົາແລ້ວບໍ່ຈັກເນາະ. ແມ່ນ ທາງນັ້ນ ທາງນີ້ກໍເມົາແລ້ວ ເຊຊ້າຍເຊຂວາເນາະ. ມາກໍເມົາ ຢ້ານມັນເພິ່ນເມົາ. ຄຶກຄື້ນຂະໜາດ ງານຍິ່ງໃຫຍ່ອະລັງການ. ສະບາຍດີເດີແມ່ ແມ່ນ້ອງຮານ ແມ່ນແມ່ບ່າວຝົນ. ຮະ ເວົ້າດີເດ້ມ່ອນ. ໄປ ຂອບໃຈນ້ອງຮານ ໄປເບິ່ງເຮືອນນ້ອງນ້ຳຝົນກ່ອນ ໄປອັບເດດ. ມານີ້ກ່ອນ ໄປທາງນີ້. ປະໂທ້ ເບິ່ງນີ້ ປາປີ້ງ ມາທາງນີ້ ນີ້ ນີ້ ຜູ້ບ່າວຫຼໍ່ນີ້ ສະບາຍດີ. ເຈົ້າ ເຈົ້າ ສະບາຍດີ ສະບາຍດີ. ໂອ້ ເຈົ້າບໍ່ປີ້ງປາຢູ່? ແມ່ນໆ ມາຊ່ອຍລາວ. ໂອ້ຍ ມືກ້ອງເນາະ ກົບ ງານດອງສ່ຽວ ບໍ່ແມ່ນນ້ອງສ່ຽວດອກ ພໍ່ສ່ຽວ ບໍ່ແມ່ນ ບໍ່ຜິດ ຈະໄດ້ແຫຼະ. ງານດອງລູກບໍ່? ລູກສ່ຽວ ລູກສາວລາວ. ຫຼາຍເນາະ. ເອົາຜົວ ສອງ ເທົ່າໃດນີ້ 150 ຫຼື 250 ໂລບໍ່ເນາະ. 100 ປາຍໂຕບໍ່ເນາະ. ຊຸດດຽວໝົດແລ້ວເລີຍບໍ່ນີ້? ແມ່ນ ເບິດແລ້ວເລີຍ ເບິດເລີຍ. ບໍ່ມີໄກ່ບໍ່? ນີ້ໄກ່ບໍ່ທັນໄດ້ຂ້າ ບໍ່ທັນປີ້ງ ເອົາມາອື່ນພຸ້ນ ຄ້າງໄວ້ຢູ່ເບື້ອງນັ້ນ ເບື້ອງ ໄກ່ຈັກໂຕ? ໄກ່ບໍ່ 110 ໂຕ. ປາດໂທ້ 110 ໂຕ ຊ່ຳຊິກິນ ໂຕ 90. ຄັນຕົ້ມກິນນັ້ນບໍ່ເບິດດອກ. ໂອ້ຍ ບໍ່ເບິດດອກ ທັງປີ້ງແດ່ ມັນບອກ ປີ້ງແດ່ ຜັກແດ່. ຕົ້ມ ບໍ່ແມ່ນຕົ້ມດອກ ລາບກະບັງພຸ້ນ. ເຈົ້າໜ້າຊິແມ່ນແຕ່ເຊົ້າແລ້ວມາຊອຍ. ແມ່ນໆ ຊອຍລາວແຕ່ເຊົ້າ ແຕ່ສອງສາມມື້ນີ້ແຫຼະ ກັບມື້ນີ້ ເຊົ້າກັບມື້ນີ້. ມື້ໃດແລ້ວ? ມື້ອື່ນນີ້ນະ. ມື້ອື່ນ ມື້ອື່ນເນາະ. ມື້ອື່ນ ມື້ຮືພໍດີສຳເລັດນະ ມື້ຮືກໍເປັນມື້ສຸດທ້າຍ. ມື້ອື່ນກໍຂ້າໄກ່. ເອີ ຂ້າໄກ່ເນາະ. ມື້ໃດກິນງົວ? ງົວກໍຊິແມ່ນມື້ຮືແລ້ວເນາະ. ບໍ່ແມ່ນງົວເດ້ ຄວາຍເດ້. ຄວາຍບໍ່? ເອີ ຄວາຍ. ຊີ້ນງົວ. ເອີ ຊີ້ນງົວ ຊີ້ນຄວາຍພຸ້ນແຫຼະເນາະ. ຄວາຍກໍແຮງດີເດ້ ໃຫຍ່. ແມ່ນ ໄດ້ກິນເນາະ. ກິນຫຼາຍຄົນ. ເຂົາບໍ່ມີຕູ້ ເຂົາກໍໄດ້ກິນ. ຂອບໃຈເດີ. ໂດຍ ໂດຍ ໂດຍ. ໂອເຄເນາະ ຖ້າ FC ຫຼືວ່າຜູ້ໃຫຍ່ເພິ່ນເບິ່ງຄລິບແລ້ວງົງຫັ້ນນະ ບໍ່ຮູ້ວ່າເພິ່ນເຮັດພິທີຫຍັງອັນນີ້ ກໍຄືງານດອງ ງານດອງພີ່ສາວນ້ອງຮານເນາະ. ລາຍລະອຽດກະຄລິບເບົາຕູນ ຫຼືວ່າຄລິບເບົານົງກໍໄດ້ມາຖາມເລື່ອງຄ່າດອງສິນສອດເນາະ ແຕ່ເບົາຝົນກໍຊິບໍ່ຖາມ ເພາະວ່າເບົາຕູນເພິ່ນກໍຖາມແລ້ວລະ. ມີແຕ່ວ່າເບົາຝົນຊິໄປອັບເດດເບິ່ງເຮືອນນ້ອງນ້ຳຝົນເນາະ ເພາະວ່ານັບຕັ້ງແຕ່ນ້ອງນ້ຳຝົນມາຍ້າຍມາຢູ່ນີ້ ເພາະວ່າເພິ່ນໄລ່ຫັ້ນນະ ເຈົ້າຂອງເຮືອນ ຫຼືວ່າເຈົ້າຂອງທີ່ກໍຄືນ້ອງສາວ ເອີ ນ້ອງຊາຍ ຫຼືວ່ານ້າບ່າວຂອງນ້ອງນ້ຳຝົນເນາະ ເພິ່ນມາຢູ່ ແລ້ວກະນ້ອງນ້ຳຝົນກໍເລີຍໄດ້ຍ້າຍມາຢູ່ບ່ອນໃໝ່ ຫຼືວ່າທີ່ດິນທີ່ວ່າທີມງານເຮົາໄດ້ສົມທົບຊື້ໃຫ້ນ້ອງເພິ່ນເນາະ. ແຕ່ບ່າວຝົນກໍບໍ່ໄດ້ມາອັບເດດຈັກເທື່ອ ມີແຕ່ວ່າມື້ນີ້ບ່າວຝົນມີໂອກາດກໍຊິໃຫ້ນ້ອງນ້ຳຝົນພາໄປ ໄປເບິ່ງ. ກະເທີນໄດ້ມາແລ້ວ ເພາະຫາພໍ່ເຖົ້າກໍບໍ່ເຫັນມື້ນີ້. ບໍ່ຖ່າຍເດີ ສູບກ້ອງ. ຈະໄດ້ມານອນນີ້ນ້ອງນ້ຳຝົນ ບໍ່ ມານອນນີ້ມ່ວນກວ່າຢູ່ພຸ້ນອີກບໍ່? ມ່ວນຢູ່ນີ້. ມ່ວນກວ່າຢູ່ພຸ້ນເນາະ ມັນງຽບເນາະ. ໂດຍ. ນ້າບ່າວບໍ່ເມົາຫັ້ນ ບໍ່ສຽງດັງອີກ. ມາບຸກແບບມືດໆ ບໍ່ຂັດຈັງຫວະບໍ່ນ້ອງນ້ຳຝົນ? ຈັງຫວະທີ່ວ່າຈະໄປຫຼິ້ນດອກ ບໍ່ແມ່ນອື່ນ. ໄມ້ຜູ້ໃດຊື້ອັນນີ້ມາສົ່ງ? ໂຕນີ້ບໍ່? ເອີ. ໄມ້ໂຕພວກນ້າບ່າວເມກ. ເອີ ນີ້ບໍ່ ນ້າບ່າວເມກ ບ່າວເຈັບ ບ່າວຕູນບໍ່ມາໃຫ້? ໂດຍ. ບ່າວນົງກໍມາບໍ່? ມາ. ລົດໃຜມາສົ່ງ? ໂຕນີ້ບໍ່? ເອີ. ຂອງພໍ່ຊ່າງແດງ. ອໍ ຂອງອ້າຍແດງ ແມ່ອ້າຍແດງ. ນີ້ເນາະພີ່ນ້ອງ ກະທ່ອມ ຫຼືວ່າກະຕູບນ້ອງນ້ຳຝົນ. ຝົນຕົກສຽງບໍ່ດັງບໍ່? ຄັນຝົນຕົກປັກໆໆໆ. ບໍ່. ມັນຕ່ຳເນາະພີ່ນ້ອງ ຕ່ຳພໍດີນອນ. ຂໍອະນຸຍາດເດີ ເຂົ້າ ພາໄປ ໄປ ອ້າຍໄປເບິ່ງ ໄປ ເບິ່ງກ້ອງ. ໂອ້ ປະຕູຄັກເນາະ ປະຕູເປີດນີ້ ນີ້ ໄກ່ໂພນມືກ້ອງ ເປີດປິດສະບາຍ. ປະໂທ. ນີ້ຂອງທີ່ພວກນ້າບ່າວເມກຊື້ໃຫ້. ນີ້ບໍ່? ໂດຍ. ເອີ ຜູ້ໃດ ເອີ ຈັກໜ່ອຍຈັ່ງຖາມ. ນີ້ເນາະພີ່ນ້ອງ ສະພາບການເປັນຢູ່ ພໍດີບ່າວຝົນ ພໍດີຕ່ຳນີ້ເລີຍ. ບ່າວຝົນແມັດ 62 ບ່າວກໍ 60 ນີ້. ສະພາບນອນ ນ້ອງນ້ຳຝົນ ແລ້ວກໍນ້ອງຜູ້ໜຶ່ງ ແລ້ວກໍແມ່ເນາະ ນອນສາມຄົນເນາະ. ໂດຍ. ນີ້ໆ ເບິ່ງສະພາບການເປັນຢູ່ເນາະພີ່ນ້ອງເນາະ. ປາໂທ້ ຈັກມື້ແລ້ວມາຢູ່ນີ້ນ້ອງນ້ຳຝົນ? ບໍ່ຈື່. ບ່າວຝົນກໍຊ່ວງທີ່ນ້ອງຍ້າຍມາຢູ່ນີ້ ຈັກບ່າວຝົນໄປໃສ ບໍ່ ເມືອເຊບໍ່? ຕາມບ່າວຝົນບໍ່ລືມເນາະ ໜ້າຈະແມ່ນເມືອເຊ. ແລ້ວກະ ໂອ້ ມື້ທີ່ອ້າຍຕຽງເພິ່ນຍັງຢູ່ນີ້ ແຕ່ວ່າຕອນນັ້ນເນາະ. ໂດຍ. ຫຼາຍມື້ແຫຼະນ້ອງຫາບ່າວຝົນ ແຕ່ວ່ານ້ອງກໍບໍ່ເຫັນ. ຫາແນວໃດ? ໄປເຮັດຫຍັງ? ແບບວ່າຄັນເຂົາເຍາະເຮືອນໂຕນີ້ ແບບວ່ານ້ອງຊິເວົ້າໃຫ້ນ້າບ່າວຝົນ ຊິເຊີນນ້າບ່າວ. ເອີ ມື້ໃດເຂົາເຍາະເຮືອນ? ບໍ່ຮູ້ຄືກັນ. ເອີ ໄປເບິ່ງເຮືອນໄປພີ່ນ້ອງ. ໄຟອັນນີ້ໂຊລາເຊວບໍ່ນີ້? ໂດຍ. ຄິດວ່າໄຟຟ້າ ເຫຼື້ອມເບິດຕາ. ຍັງເຫັນຢູ່ບໍ່ມືກ້ອງ? ຈະໄປທາງນີ້. ເອີ ຍາວໆ ນີ້ ເສົານີ້ຕັ້ງເສົານະ. ຈັກເສົາເຮັດເຮືອນນີ້ນ້ອງຝົນ? ບໍ່ຮູ້ຄື ບໍ່ທັນອັນນີ້ເນາະ. ຜູ້ໃດມາເຮັດນີ້? ຕົວນີ້ບໍ່? ແມ່ນ ກໍພວກນ້າບ່າວແຫຼະມາເຮັດຕົວນີ້. ນີ້ເດ້ ໃຜເຮັດນີ້? ຕົວນີ້ບໍ່? ນີ້ໆ ພວກພໍ່ເຖົ້າ ພວກນ້າບ່າວ. ນີ້ມານັ່ງນີ້ ໃຫ້ຜູ້ນີ້ເຍືອງກໍໄດ້ ໃກ້ໆນະ ເຍືອງ ເຫັນບໍ່ ແຈ້ງບໍ່? ອັນນີ້ໃຜເຮັດ ໃຜຕອກນີ້? ຕົວນີ້ພວກນ້າບ່າວເມກ ແລ້ວກະບ່າວເຈັບ ແລ້ວກະອັນພໍ່ເຖົ້ານ້າບ່າວ. ພໍ່ເຖົ້ານ້າບ່າວ. ມື້ໃດຕັ້ງເຮືອນນີ້? ຄັນວິດອັນ ວຽກອັນນີ້ບໍ່? ໂດຍ ວຽກພວກເອື້ອຍຫານກໍເຮົາຊິຕັ້ງເລີຍ. ຖືວ່າອຸປະກອນເນາະ ໃນການເຮັດເຮືອນກໍ ຕາມບ່າວຝົນເບິ່ງກໍໜ້າຈະບໍ່ທັນມີເນາະພີ່ນ້ອງ ມີແຕ່ໄມ້ເສັດ ແລ້ວກໍເສົາ. ແຕ່ວ່າຄັນວ່າຕັ້ງໄດ້ກໍຢາກຕັ້ງໃຫ້ມັນຍືນເນາະພີ່ນ້ອງ ພໍໄດ້ໃຫ້ນ້ອງເພິ່ນມີກຳລັງໃຈເນາະ ໄດ້ເຫັນເຮືອນ ເຖິງວ່າມັນຈະບໍ່ແລ້ວກໍຕາມເນາະ ກໍໄດ້ເຫັນເສົາກໍຍັງດີ. ຄວາມຫວັງຂອງແຕ່ລະຄົນມັນບໍ່ຄືກັນເນາະ ເຮົາເຫັນເສົາຊື່ເຮົາກໍດີໃຈລະ. ເຮົາຍັງມີຄວາມຫວັງຫັ້ນນະ ມີກຳລັງໃຈສູ້ຕໍ່ໄປ. ເຈົ້າເປັນ FC ບ່າວຝົນບໍ່? ເຫັນຕະຫຼອດ. FC ບໍ່? FC ບ່າວຝົນບໍ່? ໂດຍ. ໂອ້ ໂດຍ ເບີ 86 ເບິ່ງຊື້ເລກ 86 ຈົ້ານະ. ໄດ້ຝັນດີຢູ່ບໍ່ມາຢູ່ນີ້? ໂດຍ. ຮູ້ສຶກແນວໃດມາຢູ່ເຮືອນຫຼັງນີ້? ຮູ້ສຶກດີໃຈ. ຮູ້ສຶກແບບແຕກຕ່າງບໍ່ຈາກເຮືອນບ່ອນເກົ່າ? ເພາະວ່າອັນນີ້ເຖິງມັນຈະບໍ່ເປັນຕາຢູ່ສຳລັບຄົນອື່ນເນາະ ຄືເຮືອນນ້ອງນ້ຳຝົນນີ້ ແຕ່ເປັນເຮືອນຂອງເຮົາເອງ. ເວລາເຮົາຢູ່ຫຼືວ່ານອນ ມັນຈະບໍ່ຄືກັນເນາະ ກັບນອນເຮືອນເຂົາ ຕາມບ່າວຝົນເຂົ້າໃຈເນາະ ໜ້າຈະປະມານນັ້ນເນາະ. ໂດຍ. ເຮືອນເຮົາເອງກັບເຮືອນຄົນອື່ນມັນຈະບໍ່ຄືກັນ. ແປ້ນມີແລ້ວບໍ່ນ້ອງຝົນ? ບໍ່ຮູ້. ຍັງບໍ່ທັນເຂົ້າຊື້. ເຂົ້າກິນນີ້ຍັງຫຼາຍຕິ? ເບິດແລ້ວ. ເບິດແລ້ວ? ໂດຍ. ເຂົ້າທີ່ບ່າວຝົນເອົາມາໃຫ້ມື້ນັ້ນບໍ່? ໂດຍ ເບິດແລ້ວ. ເອົາເຂົ້າມາໃສກິນມື້ນັ້ນ? ບໍ່ຮູ້ຄືກັນ. ຕອນນີ້ເບິດແລ້ວບໍ່ ຫຼືຍັງໜ້ອຍໜຶ່ງ? ເບິດແລ້ວ. ເບິດແລ້ວ? ໂດຍ. ຕາຍ ຊິເຮັດຈັ່ງໃດບັດນີ້? ເຮົາກໍຂໍອັນເຂົ້າພວກພໍ່ເຖົ້າແມ່ເຖົ້າ. ພໍ່ເຖົ້ານີ້ບໍ່? ໂດຍ. ພໍ່ເຖົ້າເຈົ້າຂອງດິນນີ້ແຫຼະ ທີ່ນ້ອງນ້ຳຝົນ ພໍ່ເຖົ້າອັນນີ້ກໍເວົ້າ ສຳລັບຄົນທີ່ວ່າບໍ່ທັນຮູ້ຈັກລາວປານໃດ ເວົ້າແບບບໍ່ເຂົ້າຫູຢູ່ ບໍ່ເຂົ້າຫູຄົນອື່ນ ແຕ່ວ່າທີ່ຈິງລາວເປັນຄົນແບບຊອຍຫັ້ນນະ ຄຳເວົ້າກັບຄວາມເປັນຈິງຫັ້ນນະ ຄືວ່າຄຳເວົ້າລາວອາດຈະບໍ່ດີສຳລັບບາງຄົນ ແຕ່ວ່າຜົນທີ່ເຮົາເຫັນຫັ້ນນະ ກໍຄືລາວຊອຍ ຄືນ້ອງນ້ຳຝົນ ລາວກໍເຄີຍຊອຍ ຄືດິນນີ້ແຫຼະ ດິນດອນ ກໍແມ່ນຢູ່ລາວຂາຍ ແຕ່ລາວຂາຍໃນລາຄາທີ່ແບບນ້ອງເພິ່ນສາມາດແຕະຕ້ອງໄດ້ເນາະ ກໍບໍ່ໄດ້ຂາຍແພງຈົນເກີນໄປ ແພງ ນ້ຳຝົນມີຫຍັງຢາກຝາກເຖິງ FC ບໍ່ ຫຼືວ່າຜູ້ໃຫຍ່ໃຈບຸນ? ໂດຍ ກ່ອນອື່ນກໍນ້ອງຢາກຝາກກໍຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນທຸກທ່ານທີ່ຊື້ເອົາເງິນທີ່ຊື້ດິນ ແລ້ວກໍເສົາ ແລ້ວກໍໄມ້ເສັ້ນ ກໍຂໍໃຫ້ທາງຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງນອນ ກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແຂງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງຂ້າງບ້ານຂໍໃຫ້ເປັນມະຫາເສດຖີ ນະບ່າວຝົນ ແລະ ທາງຜູ້ໃຫຍ່ໃຈບຸນເນາະ ຂອບໃຈຫຼາຍໆເດີ ທີ່ມາສະພານບຸນເດີ ບ່າວຝົນ ສາທຸ ສາທຸ. ບ່າວຝົນບໍ່ກ້າໃຫ້ພອນນະ ບໍ່ເປັນ ນ້ອງນ້ຳຝົນເປັນກວ່າ ບໍ່ກ້າແຫຼະ. ຕາມບ່າວຝົນເບິ່ງເນາະ ພີ່ນ້ອງເນາະ ກໍຄື ຕອນນີ້ກໍຄືເສົາເປັນຮູບເປັນຊົງແລ້ວ ເປັນຮູບເປັນຮ່າງແລ້ວເນາະ. ເພາະທາງທີມງານ ທາງບ່າວຕູນ ບ່າວນົງ ບ່າວເມກ ບ່າວລືມ ບ່າວເຈັບ ເພິ່ນກໍໄດ້ມາປະກອບເນາະ ແຕ່ວ່າບ່າວຝົນກໍບໍ່ໄດ້ມາ ບໍ່ທ່ວງບໍ່ທັນ ກໍຂໍໂທດຂໍອະໄພເນາະ ພີ່ນ້ອງເນາະ. ເບິ່ງເນາະ ກໍຄືເຮືອນ ສຳລັບເຮືອນນ້ອງນ້ຳຝົນ ກໍຄືໄມ້ນີ້ຈະບໍ່ທັນມີເນາະ ມີແຕ່ ເສົາ ແລ້ວກໍໄມ້ເສັ້ນ ແລ້ວກໍນອກນັ້ນແມ່ນຍັງເນາະ. ຖ້າຫາກ FC ຜູ້ໃດ ຫຼືວ່າຜູ້ໃຫຍ່ໃຈບຸນຜູ້ໃດເນາະ ທີ່ວ່າໄດ້ເບິ່ງຄລິບບ່າວຝົນ ຫຼືວ່າທີມງານລາວໃຕ້ເບິດທຸກຄົນ ແລ້ວກະອີ່ຕົນທາງນ້ອງນ້ຳຝົນຢາກຊ່ອຍເຫຼືອເນາະ ບ່າວຝົນ ແລ້ວກະທີມງານເບິດທຸກຄົນກໍພ້ອມທີ່ຈະເປັນສະພານບຸນເນາະ ໃຫ້ FC ຫຼືວ່າຜູ້ໃຫຍ່ທຸກໆທ່ານເນາະ ສະເໝີ. ເພາະວ່າທາງນ້ອງນ້ຳຝົນກະຄືເຫັນນີ້ແຫຼະ ບໍ່ທັນແລ້ວຈັກເທື່ອເນາະ ເຮືອນຊານ ຈັ່ງໃດກໍຮອດຍາມຝົນແລ້ວພີ່ນ້ອງເນາະ. ກະຄັນວ່າແລ້ວ ມຸງຫຼັງຄາແລ້ວກະພໍໄດ້ຢູ່ໄດ້ອາໄສ ໄດ້ຫຼີກຝົນຫຼີກແດດເນາະພີ່ນ້ອງເນາະ. ຝາກ FC ຫຼືວ່າຜູ້ໃຫຍ່ເບິດທຸກຄົນເນາະ ຈົ່ງ FC ຫຼືວ່າຜູ້ໃຫຍ່ທຸກຄົນເນາະ ທີ່ວ່າຢາກຊ່ອຍເຫຼືອ ຫຼືວ່າຢາກເຮັດບຸນກັບນ້ອງນ້ຳຝົນ ກໍສາມາດຕິດຕໍ່ຫາບ່າວຝົນຢູ່ໃຕ້ຄອມເມັນ ຫຼືວ່າແຊັດຫາສ່ວນຕົວບ່າວຝົນໄດ້ເນາະ ຫຼືວ່າທີມງານສາຍບຸນລາວໃຕ້ເບິດທຸກຄົນກໍໄດ້ເນາະພີ່ນ້ອງເນາະ. ໂອເຄ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນລາວໃຕ້ເນາະ. ບ່າວຝົນຂໍອວຍພອນໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນເບິດທຸກຄົນເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ. ແລ້ວກໍເຮັດທຸລະກິດອັນໃດ ການງານອັນໃດ ຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ. ສາທຸ. ໂອເຄ ມີແຕ່ບ່າວຝົນກໍຊິເມືອກ່ອນເດີ. ໂດຍ. ໂອເຄນະພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນ ແລ້ວກໍນ້ອງນ້ຳຝົນ ຂໍກ່າວຄຳວ່າສະບາຍດີເດີ ບາຍບາຍ.